ສະບາຍດີພີ່ໆນາໆທຸກຄົນ, ມື້ນີ້ເຮົາມາຕົກປາຂອງ ອອກໝາຍຄືເກົ່າ. ກ້ອງກໍຢາກສັ່ນໆແດ່ ບໍ່ມີກັນສັ່ນມື້ນີ້. ລົງເບັດສາມຄັນ ລໍຮັບລົມລໍຊົມກັນວ່າຊິມາຢູ່ບໍ່. ຢູ່ຝັ່ງນັ້ນ ຝັ່ງໄທເດີ ຝັ່ງນັ້ນ ເພິ່ນອາດຊິເຮັດອັນນັ້ນ ກັນເຈື່ອນ. ມື້ນີ້ບ່າວເບຍມາຄົນດຽວມື້ນີ້ ມາສຳໝາຍ ມາສຳໝາຍ ມາຕີເຫຍື່ອອ້ອຍໄວ້ຫຼາຍທິດແລ້ວ. ບັນຍາກາດຢູ່ຂອງ ບ່າວເບຍມາຊົນຢູ່ແຄມມຸງໃບໄມ້. ລົງໄປສາມຄັນ ນັ່ງກັນຍາວໆ ມື້ນີ້ ຊິໄດ້ແຕ້ມໄດ້ຫຍັງເມືອຝາກຢູ່ບໍ່? ເມື່ອວານນີ້ໄປລົງເບັດຢູ່ໄອ້ເວີນກະຫະ 20 ກວ່າຄັນ ໄດ້ປາຫ້າຫົກໂຕ ໄປຕັ້ງແຕ່ 8 ໂມງ ກັບກໍປະມານ 2 ທຸ່ມ. ມີແຕ່ປາ ປາກໍບໍ່ໃຫຍ່ນະ ມີແຕ່ປານ້ອຍ. ລົ້ນຕໍ່ເລີຍມາແກ້ມືມື້ນີ້. ໄອ້ລົງໝາຍລ່ອງແລ່ນຕົງຂ້າມໄອ້ຄຳພະລານ ອຳເພີນາຕານ ຈັງຫວັດອຸບົນລາຊະທານີ. ຢູ່ຝັ່ງນີ້ກະພັນນະໂພສີ ເມືອງລະຄອນເພັງ ແຂວງສາລະວັນ. ໝາຍງາມ ບັນຍາກາດທຳມະຊາດນີ້ ໂອ້ຍ ຄັກແລ້ວນະ. ດຽວຊິແພນກ້ອງໄປໃຫ້ເບິ່ງ. ນອນບໍ່ ຈ້ອງແຕ່ເບັດ ຈັກຊິເຮັດຫຍັງ ຄົນມັນມັກເນາະ. ຈ້ອງແລ້ວກໍຈ້ອງອີກ ຈ້ອງແລ້ວຈ້ອງອີກ ນັ່ງຈ້ອງໄປ 2-3 ຊົ່ວໂມງ. ໂອ້ຍ ສະມາທິນີ້ກໍດີໄດ໋ ຜ່ອນຄາຍສະໝອງ ບໍ່ຕ້ອງໄປຄິດເລື່ອງໃດ ມີແຕ່ນັ່ງຈ້ອງເບັດຢ່າງດຽວ ໄດ້ຢູ່ກັບເນື້ອກັບໂຕ. ສ່ຳວ່າເປັນການຝຶກຈິດໄປແບບໜຶ່ງພຸ້ນເດ້ນີ້. ນັ່ງ ບໍ່ໄດ້ຄິດເລື່ອງອື່ນເລີຍ ນັ່ງຈ້ອງເບິ່ງຄັນເບັດ ປາມັນຊິຕິງຢູ່ບໍ່ເດ້ ຄິດມັນຊິຕິງຕອນໃດເດ້. ນາໆ ໝູ່ເພື່ອນທຸກຄົນກໍເປັນຄືກັນຢູ່ບໍ່ແບບນີ້? ຜູ້ໃດເປັນແບບນີ້ກໍມາຄອມເມັນກັນໄດ້ເດີ ພໍໄດ້ຄຸຍໄດ້ເວົ້າກັນ. ໄປຫຼາຍມື້ຫຼາຍມື້ຫຼາຍ ເມຍກໍເລີ່ມບໍ່ຢາກແນມນຳແລ້ວໃດ໋ນີ້ ເພິ່ນເລີ່ມຄຽດ ແຕ່ບໍ່ກັບ ບໍ່ຄຽດແຮງປານໃດດອກ ແຕ່ກະເລີ່ມບໍ່ຢາກປາກນຳນັ້ນແຫຼະ ກະຮູ້ສຶກໃນໂຕແຫຼະ ກໍຊິບ້າໄປເປັນເດືອນພຸ້ນແຫຼະ ບາດທີນີ້. ນາໆ ມີຄົນໄດ້ອອກເບັດອອກໝາຍຢູ່ບໍ່ເນາະ? ຜູ້ໃດອອກໄປໝາຍໄດ້ໝານຢູ່ບໍ່? ຄອມເມັນພູດຄຸຍກັນໄດ້ເດີ. ມາທຸກຄົນ ທຸກຄົນ ຫຼັງຈາກລົງເວລາເບັດໄປເປັນເວລາຊ້ານານ ມັນກະບໍ່ມີຫຍັງເກີດຂຶ້ນເລີຍພີ່ນ້ອງເອີຍ. ໂອ້ຍ ມາແລ້ວກໍປວດໃຈ. ຝັ່ງນັ້ນກະເຮັດໄອ້ກັນເຈື່ອນກຸມຄຳ ກຸມຄຳ ກຸມຄຳຢູ່ ບໍ່ຮູ້ວ່າກ່ຽວຫຼືບໍ່ກ່ຽວ ແຕ່ທີ່ແນ່ໆ ປາບໍ່ເຂົ້າຕອນນີ້. ຜູ້ໃດສົນໃຈວ່າເຫຍື່ອຫຍັງ ເຫຍື່ອນີ້ແມ່ນໃສ່ເຫຍື່ອເຄແມນເນາະ. ະສົມຕາມສູດເປະເລີຍ ບໍ່ແຕະບໍ່ຕ້ອງຫຍັງເລີຍ ກໍມີແຕ່ບັນຍາກາດນັ້ນແຫຼະ ຊິເອົາມາຝາກກັນ. ໂອ້ ພຸ້ນນະ ເມກເປັນເສັ້ນເປັນສາຍ ໂອ້ ຈະແມ່ນງາມ. ທຳມະຊາດພີ່ນ້ອງເອີຍ ໂອ້ ເບັດສາມຄັນລຽງກັນຫຼັກຊັບຢູ່ ບໍ່ສະກິດຫຍັງເລີຍ. ລົມກໍແຮງນະ ດັງກິງໆໆເລີຍ ລົມພັດ ຈັກປາກິນຈັກຫຍັງ ສຽງປົນເປກັນໄປເລີຍ. ກໍມີແຕ່ວ່າຊິສູບເບິ່ງອີກກໍຈັກ 2 ຊົ່ວໂມງ ຄັນບໍ່ມີຫຍັງເກີດຂຶ້ນກໍແມ່ນຖອນທັບແລ້ວມື້ນີ້. ເອົາ ຖ້າເບິ່ງຖ້ານຳກັນເດີ ວ່າຊິໄດ້ໝານຫຼືບໍ່ ຖ່າຍຄລິບເດີພີ່ນ້ອງເດີ.